ພີ່ນ້ອງ ອັນນີ້ບໍ່ແມ່ນສຽງປິດສະໜາເດີພີ່ນ້ອງເດີ ນີ້ຄືສຽງຂອງຄົນເນາະ ທີ່ວ່າຂໍຕອບຮັບກັບຜູ້ທີ່ວ່າເພິ່ນລົງໄປເນາະ ລົງໄປສຳຫຼວດປ່ອງທີ່ວ່າຄິດວ່າທັງສອງຄົນນັ້ນຊິຢູ່ເນາະ ກໍຄືໂຖງຖ້ຳໂຖງທີ 5 ເນາະ. ຫຼັງຈາກທີ່ວ່າຫ່າງຈາກໂຖງຖ້ຳທີ່ວ່າພໍ້ທັງຫ້າຄົນໄປແລ້ວ ພໍ້ທັງຫ້າຄົນໄປຫ່າງໄກປະມານຢູ່ 25 ແມັດເນາະ ເພາະວ່າເພິ່ນລົງໄປໃນໂຖງຖ້ຳນະ ຄວາມເລິກເນາະ ຕັ້ງແຕ່ໃນໄລຍະ 5 ແມັດເນາະ ເພິ່ນຊິເຄາະເນາະ ເພິ່ນຊິເຄາະເທື່ອໜຶ່ງເນາະ ເຄາະຫີນ ຫຼືວ່າຂູດຫີນນະເນາະ ແຕ່ວ່າກໍມີສຽງຕອບຮັບເນາະພີ່ນ້ອງເນາະ ສຽງຕອບຮັບ. ຖ້າວ່າເຮົາເຄາະຫີນຢູ່ໃນຖ້ຳ ສຽງມັນຊິຊູມໄປເລີຍແມ່ນບໍ່? ແຕ່ວ່າເພິ່ນເຄາະເນາະ ມີສຽງຕອບຮັບເປັນຈັງຫວະ ສະແດງວ່າທັງສອງຄົນນັ້ນເພິ່ນເຄາະເນາະ ເພິ່ນເຄາະຕອບຮັບເມື່ອເພິ່ນໄດ້ຍິນສຽງ. ສະນັ້ນຖືວ່າເພິ່ນຍັງມີຊີວິດຢູ່ທັງສອງຄົນເນາະ ກໍມີຄວາມຫວັງ ຄິດວ່າອີກບໍ່ດົນເນາະ ຊິໄດ້ພໍ້ຂ່າວດີແນ່ນອນເນາະ ທັງສອງຄົນແນ່ນອນວ່າຕ້ອງລອດ ແລ້ວກໍປອດໄພເນາະ ເພາະວ່າທີມກູ້ໄພເພິ່ນກໍເລີ່ມທຳການຄົ້ນຫາ ເພາະວ່າການຫາຄົນຢູ່ໃນຖ້ຳພີ່ນ້ອງ ເຮົາຊິໄປຮ້ອງນີ້ມັນຊິເກີດສຽງສະທ້ອນ ການເຄາະຫີນ ຫຼືວ່າຂູດຫີນນີ້ ມັນຊິເປັນການດີທີ່ສຸດເນາະ. ຖືວ່າເພິ່ນໄດ້ເຄາະຫີນເນາະ ຫຼືວ່າເຄາະຂູດຫີນ ແລ້ວກໍໄດ້ມີສຽງຂູດຕອບກັບມາເປັນຈັງຫວະ ສະແດງວ່າສຽງທັງສອງຄົນນັ້ນຂູດຫີນ ຫຼືວ່າເຄາະຫີນມາ ສະແດງວ່າເພິ່ນຍັງມີຊີວິດຢູ່ເນາະພີ່ນ້ອງເນາະ. ກໍຂໍໃຫ້ເພິ່ນປອດໄພເນາະພີ່ນ້ອງເນາະ ຄອຍຕິດຕາມຂ່າວນີ້ໄປນຳກັນເນາະ ທຸກໆໄລຍະ 5 ແມັດເນາະ ທີ່ວ່າທີມກູ້ໄພເນາະ ຜູ້ທີ່ວ່າເພິ່ນຊ່ຽວຊານຄົນຕ່າງປະເທດເພິ່ນລົງໄປເນາະ ເພິ່ນໃຊ້ວິທີນີ້ໃນການເອີ້ນວ່າຊັ້ນຊະ. ແຕ່ເພິ່ນບໍ່ໃຊ້ສຽງເນາະ ເພິ່ນໃຊ້ການເຄາະຫີນ ຫຼືວ່າຂູດຫີນ ແຕ່ວ່າກະມີສຽງຂູດເປັນຈັງຫວະມາ. ຝາກຕິດຕາມຄລິບໄປນຳກັນພີ່ນ້ອງເນາະ ຂໍໃຫ້ສອງຄົນນັ້ນປອດໄພພີ່ນ້ອງ.